ສະບາຍດີ, ມາພົບກັບຂ້າພະເຈົ້າ ສຸກ ສາຄອນ ທີ່ປຶກສາການຂາຍປະກັນໄພລົດ. ມື້ນີ້ຂ້າພະເຈົ້າຈະມາແບ່ງປັນໃນຫົວຂໍ້ຂອງລົດທີ່ສາມາດຊື້ປະກັນຊັ້ນໜຶ່ງໄດ້ເນາະ ແລ້ວກະເລື່ອງຂອງອາຍຸເທົ່າໃດທີ່ສາມາດຊື້ປະກັນຊັ້ນໜຶ່ງໄດ້ນັ້ນເອງ. ສຳລັບລົດທີ່ສາມາດຊື້ປະກັນຊັ້ນໜຶ່ງໄດ້ກໍແມ່ນທຸກລຸ້ນເລີຍແຫຼະເນາະ, ນັບແຕ່ລົດຈັກຂຶ້ນໄປ ຈົນຮອດລົດບັນທຸກເລີຍ, ອັນນີ້ກໍສາມາດຊື້ປະກັນຊັ້ນໜຶ່ງໄດ້. ແຕ່ເລື່ອງຂອງລົດທີ່ເຫັນກັນທົ່ວໄປ ທີ່ຊັ້ນໜຶ່ງມັກຊື້ກັນທົ່ວໄປ ກໍຄືລົດເບົາທົ່ວໄປ, ກໍນັບແຕ່ລົດເກັງ, ລົດຈິບ, ລົດກະບະ, ລົດຕູ້, ອັນນີ້ກໍເປັນລົດເບົາທົ່ວໄປ. ກໍຈະແບ່ງເປັນສອງປະເພດ ກໍຄື ໜຶ່ງ ນຳໃຊ້ສ່ວນຕົວ ໝວດປ້າຍເຫຼືອງເນາະ, ສອງ ແມ່ນຮັບຈ້າງ. ອັນນີ້ກໍຊື້ຊັ້ນໜຶ່ງໄດ້ ໃນລາຄາໃນເຣດດຽວກັນ. ແຕ່ໂດຍທົ່ວໄປແລ້ວ ລົດທີ່ວ່າໃຊ້ຮັບຈ້າງເນາະ, ລົດປ້າຍຂາວນີ້ໃຊ້ຮັບຈ້າງແທັກຊີຫຍັງນີ້ ສ່ວນຫຼາຍຈະບັງຄັບໃຫ້ຊື້ຊັ້ນໜຶ່ງ ຫຼືບໍ່ຊັ້ນກໍຊື້ຊັ້ນສາມໄປເລີຍ. ສຳລັບຊັ້ນສອງນີ້ ສ່ວນຫຼາຍຈະບໍ່ໄດ້ຂາຍ, ບໍລິສັດຈະບໍ່ໄດ້ຂາຍຫັ້ນນະ. ສຳລັບອາຍຸເດ, ອາຍຸທີ່ສາມາດຊື້ໄດ້ເດເນາະ, ກໍແລ້ວແຕ່ບໍລິສັດເລີຍແຫຼະ. ກໍເຫັນບາງບໍລິສັດກໍ 5 ປີ 8 ປີເນາະ, ກໍແລ້ວແຕ່ເງື່ອນໄຂບໍລິສັດໃຜລາວ. ສຳລັບອາຍຸກາຍຫັ້ນເດ 10 ປີເດ ຊື້ໄດ້ບໍ່? ອັນນີ້ກໍຕ້ອງເບິ່ງ ພິຈາລະນາເບິ່ງພາບລວມຕົວຈິງຂອງລົດເນາະ ວ່າຢູ່ໃນສະພາບດີບໍ່ ໃໝ່ບໍ່. ແຕ່ວ່າມັນກໍຈະມີການຫັກຄ່າດຸນຮຽນເນາະ. ຍົກຕົວຢ່າງວ່າ ລົດຊື້ປີ 2014 ມາເຖິງປັດຈຸບັນກໍປະມານ 10 ປີ 11 ປີເນຍ ກໍຈະເບິ່ງວ່າສະພາບມັນເປັນຈັ່ງໃດເນາະ, ກໍຈະມີການຫັກຄ່າດຸນຮຽນ ແລ້ວກໍສາມາດອອກໄດ້ຄືກັນ. ອັນນີ້ກໍເປັນຄລິບສັ້ນໆເນາະ ທີ່ຈະມາແບ່ງປັນວ່າ ລົດລຸ້ນໃດແດ່ສາມາດຊື້ຊັ້ນໜຶ່ງໄດ້ແລ້ວ ໃນອາຍຸຈັກປີເນາະ. ສຳລັບຜູ້ທີ່ຢາກເຮັດປະກັນຊັ້ນໜຶ່ງ ກໍສາມາດຕິດຕໍ່ຂ້າພະເຈົ້າເຂົ້າມາໄດ້ທີ່ເບີ 99332113 ຫຼືວ່າຈະຝາກໄວ້ທີ່ຄອມເມັນດ້ານລ່າງເນາະ ຫຼືຈະອິນບັອກເຂົ້າມາທີ່ເຟສບຸກກໍໄດ້ ຫຼືວ່າທາງຢູທູບເນາະ ກໍສາມາດຝາກຂໍ້ຄວາມໄວ້ດ້ານລຸ່ມເນາະ ຝາກເບີໄວ້ ດຽວເຮົາຈະໄປໃຫ້ຄຳຕອບເອງ. ຂອບໃຈຫຼາຍ.